ໃນມື້ວານນີ້ ທີ່ສະຖາບັນຄົ້ນຄວ້າກະສິກຳ ປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ໄດ້ເຜີຍແຜ່ດຳລັດວ່າດ້ວຍທີ່ດິນກະສິກຳ ແລະ ດຳລັດວ່າດ້ວຍກະສິກຳແບບມີສັນຍາ. ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສະຫະກອນ, ດຳລັດວ່າດ້ວຍກະສິກຳແບບມີສັນຍາ ແລະ ດຳລັດວ່າດ້ວຍທີ່ດິນກະສິກຳ ດຳເນີນໂດຍການເປັນປະທານຂອງທ່ານ ສົມພອນ ແກ້ວຫາວົງ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້, ທ່ານ ກອງແກ້ວ ພະຈອມພົນ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ກະຊວງກະສິກຳ ແລະ ປ່າໄມ້ ໄດ້ເຜີຍແຜ່ດຳລັດວ່າດ້ວຍທີ່ດິນກະສິກຳ ເຊິ່ງປະກອບມີ 15 ໝວດ 81 ມາດຕາ. ເນື້ອໃນຂອງດຳລັດໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານທີ່ດິນກະສິກຳ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນ, ແນໃສ່ປົກປັກຮັກສາ, ພັດທະນາ ແລະ ນຳໃຊ້ທີ່ດິນກະສິກຳໃຫ້ຖືກຕ້ອງຕາມເປົ້າໝາຍ, ຮັບປະກັນການຜະລິດສະບຽງອາຫານ ແລະ ຜະລິດເປັນສິນຄ້າ, ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ປະກອບສ່ວນການພັດທະນາເສດຖະກິດສັງຄົມຂອງຊາດ ຕາມທິດກະສິກຳສະອາດ, ສີຂຽວ ແລະ ຍືນຍົງ. ທີ່ດິນກະສິກຳແມ່ນດິນທີ່ກຳນົດໄວ້ເພື່ອນຳໃຊ້ເຂົ້າໃນການປູກຝັງລ້ຽງສັດ, ປະມົງ, ຊົນລະປະທານ ແລະ ການຄົ້ນຄວ້າທົດລອງດ້ານກະສິກຳ. ດຳລັດວ່າດ້ວຍກະສິກຳແບບມີສັນຍາປະກອບມີ 11 ໝວດ 58 ມາດຕາ. ເນື້ອໃນຂອງດຳລັດໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານກະສິກຳແບບມີສັນຍາ ເພື່ອສົ່ງເສີມການຜະລິດກະສິກຳເປັນສິນຄ້າໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ມີຄວາມເຂັ້ມແຂງ, ແນໃສ່ສ້າງລາຍຮັບທີ່ໝັ້ນຄົງ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງລວມໝູ່, ການຈັດຕັ້ງນິຕິບຸກຄົນ ແລະ ບຸກຄົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ.